ລູກສາວບໍ່? ໄດ້ເຂົ້າກອງອັນນີ້ ໄດ້ເຂົ້າກອງອັນນີ້ ໃສ່ບາດ ລູກສາວງາມ ຄ່າດອງແພງເອີຍ ອັນນີ້ ຜູ້ສາວບ້ານເລີນີ້ ບ້ານພະລານໄຊ. ໂອ້ ເມືອງພະລານໄຊ ປຸລຸປຸລອຍ ມາຊື້ບາດ ໃສ່ໃຈນຳເດີ. ມາແຕ່ທາງເລີເນາະ. ມາແຕ່ຊຽງໃໝ່. ໂອ້ ນີ້ມາແຕ່ຊຽງໃໝ່ຈ້າ. ມາໄກເນາະ. ມາທຸກປີບໍ່? ບໍ່ຄ່ະ ມາບ້ານນ້ອງ ປີແລກຈ້າ. ປີແລກເນາະ. ປີແລກແຮກໝານ ຈ້າ. ພີ່ນ້ອງຊາວໄທ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ກໍຍິນດີຕ້ອນຮັບທຸກຄົນເຂົ້າສູ່ວັດຮອຍພະບາດ ດານມົນ ເມືອງພະລານໄຊ ແຂວງສະຫວັນນະເຂດທຸກຄົນ. ບັນຍາກາດຕອນນີ້ກຳລັງຫ້າງຫາກະກຽມ ກຳລັງຊິປ້ອນບາດເດີ. ບັນຍາກາດຍາມເຊົ້າທຸກຄົນ ເອົາເລື່ອງລາວມາຝາກຕາມເຄີຍທຸກຄົນ ວ່າມີຜູ້ໃດແດ່ມາ ມາແຕ່ຫຼາຍບ້ານຫຼາຍເມືອງນະ. ລູກວັດ ກຽມຊື້ບາດ ລູກວັດ ກ້ອງເຈີກ້ອງ ເອົາຄົນໃສ່ບາດ. ໂດຍ ໂດຍ ໂດຍ. ໃສ່ບາດແລ້ວກໍປຸບຂອງກັນໄປ ມື້ເລີຍເນາະ ປັນປ້ອງກັນໄປເລີຍເນາະບັດນີ້. ກິນບໍ່ກາເຟນະ ກິນໄໝກາເຟນະ? ເຈົ້າໜ້າຈະກິນອາຫານເຊົ້າ ກາເຟນະ. ໂດຍ ໂດຍ ເອົາເລີຍເພາະ ຕາມສະບາຍ ເຈົ້າໜ້າຈະເອົາ ນີ້ ນີ້ ເກັບກູ້ບ່ອນນອນແລ້ວແມ່. ແລ້ວ ກັບບ້ານແລ້ວຈ້າ. ກັບບ້ານເນາະ. ອໍ ແລະປີໜ້າຈັ່ງຊິມາໃໝ່. ປີໜ້າພໍ້ກັນໃໝ່. ປີໜ້າພໍ້ກັນໃໝ່. ບ່ອນນອນນີ້ແມ່ບໍ່ຄັກເນາະພຸ້ນ. ແລະນະ ປີໜ້າພົບກັນໃໝ່. ນີ້ເກັບແມ່ນບໍ່ກ່ອນ. ມາຫຼາຍຄືນແລ້ວເດ້ ສາມຄືນ ສາມຄືນສີ່ຄືນເນາະ. ມາແຕ່ວັນ ເບິ່ງກ່ອນເຕັມນີ້ ພີ່ນ້ອງມາແຕ່ຫຼາຍບ້ານຫຼາຍເມືອງ. ຢູ່ລຸ່ມພຸ້ນຈະເປັນ ທາງທິດຕາເວັນອອກຈະເປັນບ່ອນຂອງເຈົ້າຂາຍເຄື່ອງ. ເອົາ ກະກຽມສະຖານທ່ອງສະຖານທີ່ເດີ ທາງຄະນະກຳມະການ ກຽມແລ້ວນີ້ ປິດບາດ ປກສ ຂອງເຮົາ ກະກຽມເບິ່ງນຳ. ເກັບເຄື່ອງເກັບຂອງມາແຕ່ຫຼາຍບ້ານຫຼາຍເມືອງ ເປັນລູກເປັນລອຍ ຜູ້ຊາຍຜູ້ສາວກໍມາຫຼາຍເນາະ. ໄປອອກເປົາໄຂ່ນ້ອງມາຈາມ ມາຈາກເຊຂະມົວເນາະ ເອົາມາຮ່ວມໂອໂມທະນາ ຕໍ່ຍອດມາອີກ 50 ພັນກີບ ຍິ້ມແຍ້ມແຈ່ມໃສ. ເອົາ ສາທຸ. ໄຫນ ໂອ້ຍ ແມ່ ເອົາ ເຈົ້າຊິນັ່ງຢູ່ຊີ້ເລີ ນັ່ງຢູ່ນີ້ບໍ່? ເອົາ ຕາມສະບາຍ. ເພິ່ນແຈກສົ້ມແຈກຫວານບາດນີ້. ໄຫນ ບໍ່ລະຜົວລະຫຍັງ ເອົາຄັກໆເດີ ກູເຫັນແລ້ວ. ນີ້ແມ່ເພິ່ນກໍຊື້ບາດ. ໂດຍ ນ້ອງບົວລາວ ນະ ເກມ ມາແຕ່ຫຼາຍບ້ານຫຼາຍເມືອງ ໜາວເນາະ ຍາມເຊົ້າເນາະ ເຢັນລົມເຢັນຈ່ອຍໆ. ໜາວ ພໍດີ ບັນຍາກາດເຢັນ ພໍຈົບພໍງາມ ໜາວກໍມີໜາວເບິດເລີຍ. ໂອ້ຍ ອີເມະກະ ລູກສາວບໍ່? ໄດ້ເຂົ້າກອງອັນນີ້ ໄດ້ເຂົ້າກອງອັນນີ້ ໃສ່ບາດ. ລູກສາວງາມ ຄ່າດອງແພງເອີຍ ອັນນີ້. ໂອ້ຍ ລູກຊາຍນອນມານຳ. ເອົາ ຄົນຫຼາຍມື້ນີ້ ປີນີ້ນີ້ຍັງມີຊ້ຳປີກາຍນີ້ ເພາະວ່າມັນຄືປີໃໝ່. ເອົາ ອັນນີ້ເດ້ ພໍ່ອອກກຳປະຈອນມາຈາກບ້ານດອນປາໄລ ເມືອງອາດສະພັງທອງ ກໍມາຮ່ວມໂອໂມທະນາ. ຊົມບັນຍາກາດຍາມເຊົ້າ. ສະບາຍດີ ຢູ່ດີມີແຮງ. ສະບາຍດີ. ໂອ້ ຜູ້ລູກໄປລອຍເນາະ ເຮັງໆ ລວຍໆ ເດີ. ມາແຕ່ບ້ານເລີນີ້? ຈຸດສຸມ ຕັງຫວາຍ ລຳທວາຍ. ຈຸດສຸມ ຕັງຫວາຍ ລຳທວາຍ. ໂດຍ ເມືອງຊົນ. ເມືອງອັນນັ້ນພຸ້ນບໍ່? ເມືອງຊົນບຸລີ. ເມືອງຊົນບຸລີ. ອໍ ແມ່ນໝົດນີ້ເນາະ. ແມ່ນ. ໂອ້ ມາແຕ່ເມືອງຊົນ ພີ່ນ້ອງມາແຕ່ເມືອງຊົນທຸກຄົນ ຕັງຫວາຍ ລຳທວາຍ. ເອົາ ກະກຽມເບິ່ງນຳເດີ ທາງຄະນະກຳມະການຈັດຕັ້ງເພິ່ນເດີ ທາງນັ້ນເດີ. ຜູ້ສາວບ້ານເລີນີ້? ບ້ານພະລານໄຊ. ອໍ ເມືອງພະລານໄຊ. ໂປໂລໂປໂລຍ ມາເສື້ອບາດ ເສື້ອໃສ່ໃຈນຳເດີ. ບໍ່ຫຼາຍບໍ່ຫຼາຍ ພໍ່ແມ່ຄູບາອາຈານ ປີນີ້ 30 ປາຍ ແລ້ວກໍຊົ່ວຫຼາຍ. ຜູ້ນ້ອຍກໍມານຳ. ເອົາຫົກ ນີ້ ຜູ້ນ້ອຍກໍມານຳ. ຈະເອ ເອົາ 60 ບໍ່ ຈະໄດ້ແບ່ງເຮັດສອງຝັ່ງ ສາຍໜຶ່ງລົງໃຕ້ ສາຍໜຶ່ງຂຶ້ນເໜືອ. ສອງຊັ້ນເນາະ. ດຽວຈັດໄປແຈກເດີ ຄະນະກຳມະການຂອງເຮົາກະກຽມນຳເນາະ. ອົງໃດກໍແມ່ນຄູບາອາຈານຄືກັນ ອົງໃດບໍ່ທັນໄດ້ວ່າລົງທະບຽນກະກະກຽມໄວ້ມາ. ໂອ້ ສາທຸ. ໂອ້ ຮັບປະທານອາຫານເຊົ້າທ່າເນາະ. ລູກແມ່ອີ່ມກ່ອນ. ແນ່ແມ່ນລູກອີ່ມ ແມ່ອີ່ມກ່ອນແລ້ວ. ນັ່ງນີ້ບໍ່? ໄດ້ບ່ອນແລ້ວບໍ່? ນັ່ງອີເມະນີ້ກໍໄດ້. ນັ່ງໂລດ. ອີເມະມາແຕ່ເລີນີ້ ບ້ານເລີເຈົ້າຢູ່? ມາແຕ່ດົງເຫັນ. ດົງເຫັນ. ໂອ້ ມາໄກເນາະ ໄກເຕີບ. ຊຸມເຮົາມາແຕ່ເມືອງພີນ. ເອົາ ນັ່ງກຽມ. ສາທຸ ສາທຸເນາະ ຄະນະອາຈານພຸດທະລາ ພ້ອມດ້ວຍຍາດຕິກາວົງສາເນາະ. ອໍ ໂຕຄົນນີ້ ປີນີ້ນີ້ຄົນມີຫຼາຍໄປເລີຍນະ ປີກາຍນີ້ແຮງຫຼາຍກວ່ານີ້. ໂອ້ ຄູບາເພິ່ນກຽມແລ້ວທຸກຄົນ ກຳລັງກຽມ ກຽມຊິປ້ອນບາດແລ້ວ ມັນເປັນສອງແຖວນະ ກໍໃຊ້ເວລາເປັນຊົ່ວໂມງພຸ້ນແຫຼະເພື່ອຊິແລ້ວ. ໂອ້ ໄປແລ້ວ ມື້ນີ້ຄຶ້ມຟ້າຄຶ້ມຝົນແດ່ ຍາມເຊົ້າກໍໄດ້ມື້ນີ້. ໜາວບໍ່? ອົບກະຈອດຢູ່. ເອົາ ເລີ່ມແລ້ວທຸກຄົນ ພິທີປ້ອນບາດຢາດນ້ຳ ນີ້ແຫຼະ ຜູ້ເຊື່ອຖືສາສະໜາພຸດ ເຮົາກໍຈະໄດ້ເຫັນບັນຍາກາດແບບນີ້ແຫຼະ. ສະບາຍດີເດີ. ສະບາຍດີ ເອົາບຸນນຳກັນເດີ. ໂດຍ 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 ໂດຍ. ມາແຕ່ທາງເລີເນາະ. ມາແຕ່ຊຽງໃໝ່. ໂອ້ ນີ້ມາແຕ່ຊຽງໃໝ່ຈ້າ. ມາໄກເນາະ. ເຈົ້າມາທຸກປີບໍ່? ບໍ່ຄ່ະ ມາບ້ານນ້ອງ. ປີແລກຈ້າ. ປີແລກເນາະ. ຈ້າ ປີແລກແຫກໝານ. ຈ້າ. ພີ່ນ້ອງຊາວໄທຂ້າມຂອງມາພີ້. ຈ້າ. ໂອ້ ເພິ່ນກໍມາບຸນຮອຍພະບາດນຳປືນ. ເອົາ ນີ້ເດີ ກໍມາເບິ່ງປະເພນີເຮົາແຫຼະ. ມາເບິ່ງປະເພນີບ້ານເຮົາ ເຮັດບຸນນຳກັນ. ມາແຕ່ລະເອັດ ມາແຕ່ ມັນເປັນປີແລກ. ໂອ້ ເຕັມເຄື່ອງໃສ່ບາດ. ມາແຕ່ທາງເລີນີ້ ຂໍອະນຸຍາດຖາມ. ມາແຕ່ພະລານ ບ້ານພະນົມໄຊນ້ອຍ. ອໍ ໂທ້ ມາແຕ່ກຸງເທບ. ຜູ້ນີ້ມາແຕ່ກຸງເທບເນາະ. ໂອ້ ສະຫວັດດີຄັບ. ຄັບ ຄັບ. ໂອ້ ເວົ້າໄທໄດ້ໜ້ອຍໜຶ່ງ. ເວົ້າໄດ້ມີຫຼາຍໄດ໋ ເຮົາໄດ້. ຫ້ວຍ ເອົາເລີຍ ຄືວ່າຜູ້ໃດຢູ່ດອກ. ນອນໃສຄືນນີ້? ນອນຢູ່ລຸ່ມ ວ່າຊິຂຶ້ນມາຂຶ້ນບໍ່ໄດ້. ໂອ້ ບໍ່ຍອມນອນເທິງນີ້ເນາະ. ໂອ້ ຜູ້ສາວນ້ອຍບ້ານສວນ ສະບາຍດີ. ສະບາຍດີເພິ່ນແດ່ລູກ ສະບາຍດີເພິ່ນແດ່ລູກ. ເສື້ອບາດຢາດນ້ຳ. ເອົາ ເຮົາຍ່າງເລາະກ່ອນຍາຄູ ດຽວຍາຄູມາເລາະແຫຼະ. ມຸມນີ້ຈະເປັນສອງມຸມເລີຍເດ້ ສອງແຖວ ເພາະວ່າຄົນມັນຫຼາຍ. ມາແທບພີ່ນ້ອງເຊໂປນກໍມາເນາະນີ້. ມາແຕ່ວານນີ້ບໍ່ນີ້? ໂອ້ ເຊໂປນ ເຊໂປນ ເຊໂປນເສຍໃຈ. ເຊໂປນເສຍໃຈ. ສະບາຍດີເຊໂປນ. ໂດຍ ໂດຍ ໂດຍ. ມາແຕ່ເຊໂປນ. ເອົາ ນອນແຖວເລີ ແຖວນີ້ບໍ່? ແມ່ນ. ໂອ້ ກາງເຕັນນອນຢູ່ນີ້ແຫຼະ. ເອົາຄັກ ໄປຊ່ວຍເພິ່ນ. ມາບຸນໃຫຍ່ ສັນເຮງ. ພີ່ນ້ອງມາກໜ້າຫຼາຍຕາ ມາເຮັດບຸນເຮັດທານນຳກັນ. ໂອ້ໂທ້ ເອົາ ເພິ່ນເລີຍຈະມາເບິ່ງຄົນຫຼາຍ ເອົາເບິ່ງງານນີ້ທຸກຄົນນີ້ ເຕັມ. ອັນນີ້ຈະເປັນສາລາໂຮງທຳ ໂບສູປະຕິບັດທຳເພິ່ນຢູ່ນີ້ແຫຼະ ຕີຄ້ອງຕີກອງຕຸ້ຍໆຢູ່ນີ້. ວັດວາອາຮາມເຮົາ ສ້າງວັດຢູ່ຮອຍພະບາດ ຮອຍພະບາດຈະຢູ່ໃນນີ້ນະ ນີ້ສາລາຕົວມຸງແປ້ນນີ້ແຫຼະທຸກຄົນ ເປັນຮອຍພະບາດ ຮອຍພະບາດລະຄືມັນຮອຍຕີນຄົນບູຮານ. ໃຫຍ່ເດ້. ສະບາຍດີຍາມເຊົ້າເດີ. ຂີ້ລູກກ້ອຍລອຍ. ເອົາ ອັນນີ້ແມ່ອອກຄຳພວນ ມາຈາກສະຫວັນນະເຂດເນາະ ເພິ່ນກໍວ່າເພິ່ນກໍໂມທະນາຕໍ່ຍອດນຳອີກ 100,000 ເດ້ ເຫັນຜູ້ສາວແລ້ວເອົາໂລດ. ຜູ້ບ່າວເຫັນແລ້ວນີ້ ຕາໄວເດ້ ເຫັນຜູ້ສາວແລ້ວຊູມໃສ່ຄັກແນ່ເລີຍ ຊູມໝົດເລີຍ ຊູມໝົດ ຜູ້ເຖົ້າຜູ້ສາວຊູມໝົດ. ບອກລູກ ໄທພະລານເດີ ໄທພະລານເດີ ໄທພະລານໄຊເດີ. ທາງກິນຂະໜົມ ທາງຫຍັງ. ໂອ້ຍ ພະລານໄຊ ພະລານໄຊ ທາງນີ້ກໍ ໂອ້ ແຖວນີ້ພະລານເນາະ. ແມ່ນແຫຼະ ພະລານໄຊ ພະລານໄຊ ພະລານກາງ ພະລານເດີ ພະລານກາງ. ໂອ້ ມີແຕ່ຜູ້ລູກໄປລອຍອີກນະ. ໂອ້ຍ ສອນເດ້ ສອນເດ້. ເອົາ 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 ແກ້ວມາຈາກບ້ານ ກຽມໄປບິນບາດ ມາຈາກເມືອງວິລະບູລີ ຄູບານ້ອຍ ຕໍ່ຍອດນຳອີກ 100,000. ມາຈາກວັດໃດຂະນ້ອຍ? ວັດໂພໄຊ ວັດໂພໄຊ. ໂອ້ ຄົນດັງ ເອົາ ມາຈາກຫຼາຍວັດ ຫຼາຍວັດຫຼາຍບ້ານນີ້. ແມ່ນວັດດຽວໄດ໋ນີ້ ໄດ້ຫຼາຍວັດໄດ໋. ຄູບານ້ອຍນີ້ຫຼາຍ. ເອົາ ກະກຽມແລ້ວເດີ ທາງຄະນະພັກເມືອງຂອງເຮົາກະຄື ໂອ້ ອັນນ່າ ນີ້ລູກຈີນນ້ອຍ ທ່ານເຕ້ຍ ທຳມະວົງເນາະ ຮອງເຈົ້າຄະນະເມືອງ ເມືອງພະລານໄຊ ແລ້ວກະຮອງການ ໂອ້ຍ ພະບາດຈະຢູ່ໃນເດີ ທ່ານຂວັນດີ ແລ້ວກະຫ້ອງການຖະແຫຼງຂ່າວ ທ່ານບຸນທະວີ. ໂອ້ຍເນາະ ນັ່ງຂຶ້ນເລີຢູ່ພີ້ນີ້. ໂອ້ ອ້າຍໃຫຍ່ເຮົາມາສະຫວັນ ທຳບຸນ ທຳບຸນ. ຄັນລົດຜູ້ໃດ ລົດວິບາກຜູ້ໃດເພແລ້ວມາຫາລາວໂລດນີ້ ຢູ່ສະຫວັນພຸ້ນເດີ. ຮຽວອີ ນີ້ໆ ເຮືອນຜູ້ໃດຫັກມາຫາເພິ່ນ. ອໍ ເຮືອນຫັກມາຫາເພິ່ນ. ແກ່ຊ້າງ ທ່ານ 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 ທ່ານ. ໂອ້ ຢູ່ດີມີແຮງເບິດທຸກຜູ້ທຸກຄົນດອກ. ນີ້ ລ້ຽວຫາຢູ່. ແບ່ງເປັນສອງແຖວ ຂ້າງໜຶ່ງຂຶ້ນ ຂ້າງໜຶ່ງຂຶ້ນ ເສຍລິຂະສິດເດີ. ເບີເຊໂປນບໍ? ເຊໂປນບໍ? ໂດຍ ແມ່ນແຫຼະ. ແມ່ສຸກອຍນີ້ແຫຼະ. ຂ້າວເມືອເດີ ໃສ່ບາດແລ້ວລະກິນນົມເດີ. ອັນເດ້ ເຂົ້າຈີ່ໃສ່ນົມ. ໃສ່ນີ້ນ້ອຍ ນ້ອຍ. ໂອ້ຍ ສະບາຍດີ ງານຍາມເຊົ້າວັນນີ້ຄຶກຄື້ນທຸກຄົນ. ປີນີ້ນີ້ປາກົດວ່າຄົນນີ້ກໍມາຫຼາຍຢູ່ນະ ເພາະວ່າທຸກໆປີເທດສະການນີ້ເຂົາເອີ້ນວ່າບຸນຮອຍພະບາດດ່ານມົນທຸກຄົນ. ທຸກໆປີເດີ ຖ້າວ່າຜູ້ໃດຢາກມາທ່ຽວ ມາຕັກບາດຢາດນ້ຳ ມາເຮັດບຸນຢູ່ວັດພູແຫ່ງນີ້ ເຂົາເຈົ້າກຳລັງລະດົມທຶນເຮັດບຸນເພື່ອສ້າງລາຍຮັບ ເຮັດສາລາໂຮງທຳແຫ່ງໃໝ່ທຸກຄົນນີ້ ສ້າງວັດນີ້ໃຫ້ມັນງາມກວ່າເກົ່າ. ອັນນີ້ເປັນວັດທີ່ຊົມທຳມະຊາດ ຊົມວິວທຸກຄົນນະ. ມັນມີແຕ່ດ່ານ ຊົມ ເຂົາເອີ້ນວ່າດ່ານນະ. ຈະມີຕົ້ນໄມ້ ຕົ້ນໄມ້ຈະມີນ້ອຍ. ທຸກໆມື້ອອກໃໝ່ 14 ຄ່ຳ ບັນດາຊາວພຸດສາສະໜາເຮົາຈະມາລວມໂຕກັນຢູ່ນີ້ ມາຈາກຫຼາຍບ້ານຫຼາຍເມືອງ ມາແຕ່ຕ່າງປະເທດກໍມີ ໂດຍສະເພາະພີ່ນ້ອງຊາວໄທ ເຂົາເຈົ້າກໍມາຕັກບາດ ມາເຮັດບຸນນຳກັນທຸກຄົນເດ້ນະ. ຢູ່ຊິເລີກໍຕາມ ຖ້າວ່າຜູ້ໃດຢາກມາ ຢ່າລືມ ຢ່າພາດ ປີໜ້າທຸກຄົນມາເຈີກັນຢູ່ນີ້ຄືເກົ່າ ໃນມື້ເດືອນ 2 ຂຶ້ນ 14 ຄ່ຳ 15 ຄ່ຳ ຈະມາເຈີກັນຢູ່ນີ້. ປີນີ້ມື້ນີ້ມັນຖືກຊ່ວງຄືກັບປີໃໝ່ແດ່ທຸກຄົນນະ. ມາເກັບເຄື່ອງເກັບຂອງ ເອົາເຕັນເອົາເລີຍມານອນ. ຜູ້ບາງຄົນກໍນອນເປ ບາງຄົນກໍປູຊາດນອນ ຕາມອັດທະຍາໄສທຸກຄົນ. ຜູ້ຄົນມາກໜ້າຫຼາຍຕາ ມາເຈີກັນຢູ່ນີ້ລະ. ສາທຸ. ລົງໃຫ້ເພິ່ນແດ່. ເອົາ ພໍ່ໂກ້ມາຈາກເມືອງພະລານ ມາຈົດ ຄູບານ້ອຍ ກະຕິກ ກະຕິກ ເຕັມແລ້ວຢູ່ ເອົາກັນເລີຍ ແລ້ວກໍໃຫ້ເພິ່ນເບິ່ງໂທລະສັບເດີ ໂທລະສັບ ໂອ້ຍ ຍົກໃຫ້ເພິ່ນແດ່ ເດີໄປ ແລ້ວກໍເປັນຫຍັງ ອັນນີ້ມີປະດິ ຍິ້ມ ອາໂມຍ ບໍ່ໃຫ້ໄປອອກ ເພິ່ນຢາກໃສ່ບາດ ລຸກຂຶ້ນ ລຸກ ແຈກໄປເລີຍນີ້ ຂະໜົມ ເຂົ້າຈີ່ ອໍ ເຂົ້າຈີ່ ເຂົ້າຈີ່ເນາະ ໄດ້ອອກໄປເດີ ເຂົ້າຈີ່ ເຂົ້າຈີ່ ແຈກເລີຍເນາະ ແຈກເຂົ້າຈີ່ເນາະ ແມ່ນ ປັນເຊົ້າ ອາຫານເຊົ້າ ອາຫານເຊົ້າ ຜູ້ໃຫຍ່ໃຈດີມາແຈກເຂົ້າຈີ່ ເຂົ້າຈີ່ເຊື້ອນົມພ້ອມ ໂອ້ ຜູ້ລະກ້ອນສອງກ້ອນ ເອົາໄປເລີຍ ພຸ້ນ ເຈ້ລູກເຈ້ເຕົ້າມາ ເອົາ ມາຮັບເອົາເຂົ້າຈີ່ ໄດ້ລະອອກ ໄດ້ລະອອກ ຖ້າມີເຂົ້າຈີ່ບໍ່ໄດ້ສັ່ງສາມກ້ອນ ສ່ວນຫຼາຍພີ່ນ້ອງຊາວເຜົ່າບຣູເຮົາເຂົາເຈົ້າມາ ບັນຍາກາດໃນການຕັກບາດທຸກຄົນນະ ຫຼາຍເດ້ ຄູບາກໍຫຼາຍ ສາມະເນນກໍຫຼາຍ ແລະຄົນມາເຮັດບຸນນີ້ກໍຫຼາຍໆ ມາຈາກ ຄືທຸກຄົນໄດ້ເຫັນລະ ມາແຕ່ຫຼາຍບ້ານ ເມືອງພະລານໄຊ ອາດສະພັງທອງ ເຊໂນ ດົງເຫັນ ມາແຕ່ສະຫວັນນະເຂດກໍມີ ຫ້າມຝັ່ງໄທ ຝັ່ງໄທຫ້າມຂອງມາກໍມາ ທຸກຄົນເອີຍນະ ພີ່ນ້ອງຊາວໄທກໍມາຕັກບາດ ມາເຮັດບຸນຢູ່ບ້ານເມືອງເຮົາ ທຸກຄົນ ຄືສະຖານທີ່ທ່ອງທ່ຽວທີ່ແຫ່ງໜຶ່ງ ທີ່ຫຼາຍໆຄົນກໍມີທັນໄດ້ມານະ ຖ້າວ່າຜູ້ໃດບໍ່ໄດ້ມາກໍຕິດຕາມຮັບຊົມ ທາງພວກເຮົາເຜີຍແຜ່ອອກມາໃຫ້ທຸກຄົນໄດ້ເບິ່ງນະ ເອົາ ສຳລັບວິດີໂອນີ້ກະຂໍຈົບສ່ຳນີ້ທຸກຄົນເດີ ພົບກັນໃໝ່ໃນວິດີໂອຕໍ່ໄປເດີທຸກຄົນເດີ ຢູ່ດີມີແຮງ ລ່ຳລວຍ ບາຍບາຍ.